ໃຊ່ນະ. ໜຶ່ງ ສອງ ສາມ ປຶບ ປຶບ ໂອເຄ ໄດ້ແລ້ວ. ໂອເຄ ມາເອົາປີ້ງໄກ່ໃຫ້ ເອົາສາກບໍ່ເຂົ້ານີ້ເວີຍ ຍັງໄປຝາກສາກເຮືອນນ້ອງຂວັນອີກແລ້ວ. ໝົດລະ ເຫຼືອຢູ່ 10 ປາຍ ສາກລົດໄດ້ຢູ່. ເພາະວ່າເອົາໄປຕ້ອນຄົນຫຼາຍຄົນ ພີ່ນ້ອງເອີຍ ຈັກຊິແມ່ນປີ້ງໄກ່ຫຼືປີ້ງກາ ດຳຄື ຍັງແມ່ນດຳຄືຄົນຂາຍແທ້ເນາະ ພີ່ນ້ອງ. ໂອເຄ ມີອີກບໍ່? ເບິດແລ້ວບໍ່? ເບິດແລ້ວຕິເນາະ. ບໍ່ມີແລ້ວເນາະ ເບິດລະ ຄັບ ຂອງບ່າວບຸນວັນປ່າ ກໍຊິລືມ ໄປ ໄປ ໄປ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີເນາະ ພີ່ນ້ອງເອີຍ ເບິດຄູ່ສູ່ທຸກຄົນເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເປີດພາບບັນຍາກາດມາກະຢູ່ບ້ານເຮືອນຊານນ້ອງນ້ອຍອີກລອບໜຶ່ງ ພີ່ນ້ອງເອີຍເນາະ. ຢືມອັນເສື້ອບ່າວຕູນ ພີ່ນ້ອງເອີຍ ມາໃສ່ ພີ່ນ້ອງເອີຍເນາະ. ລາວໄດ້ເສື້ອໃໝ່ ພີ່ນ້ອງເອີຍ ໃສ່ແລ້ວເທ່ບາດນີ້ ບໍ່ຢາກຖອດເລີຍບາດນີ້ ພີ່ນ້ອງເອີຍເນາະ. ຮຶບ ພໍ່ເດີ ສະບາຍດີ ສະບາຍດີເນາະ. ມີຫຍັງ ໄດ້ເຮືອນເຈົ້າເປັນຫຍັງ ພີ່ນ້ອງເອີຍ. ເອົາ ໃຫ້ມັນໃຫ້ລວຍ ໃຫ້ມັນໃຫ້ຍືນ. ໂອ້ຍ ສາທຸ ສາທຸ ໄປຫາ ສ້າງຫາສາບ້ານເມືອງ. ຈ້າ ຈ້າ ຄວາມນາ ບໍ່ໄດ້ມີມີດຕັດບໍ່ພໍ່? ຮະ? ມີດຕັດບໍ່ມີເນາະ? ເຫຼັກຕັດບໍ່? ຕັດໜ້ອຍນະ. ບໍ່ມີ ບໍ່ມີເນາະ. ມີແຕ່ເຫຼັກຕັດໃຫຍ່. ມີເຫຼັກຕັດແລ້ວຕັດເອົາ ມີຕັດ ຕັດເອົາ ຕວດ ຕວດ ຕວດເອົານະເນາະ. ມື້ເຊົ້ານີ້ຄືວ່າຍ່າງອອກໄປຊື້ຢາບໍ່? ເຈົ້າ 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 ແມ່ນແລ້ວ. ຊື້ໃສນະ? ເດ້ ເຮືອນເຂົາເອື້ອຍແຫວນ. ເທົ່າໃດຊື້ຢາ? ແພງ 20,000. ແພງໜຶ່ງ 20,000. ມັນຂຶ້ນແລ້ວ ຖ້າເອົາຊື້ເປັນ 2,000 ກໍໄດ້ຮອດເປັນກອບ. ສະໄໝຍັງບໍ່ໃສ່ແພງ. ພໍ່ເອົາເມຍນີ້ກໍ ພໍ່ເປັນປະສາດແລ້ວ ຈຶ່ງໄດ້ເອົາ ເຖົ້າແລ້ວຈຶ່ງໄດ້ເປັນ. ເຈົ້າ. ໄດ້ລູກໄດ້ເຕົ້າກໍໄດ້ຢູ່ແຕ່ໄຮ່ແຕ່ນາພີ້ແຫຼະ ບໍ່ໄດ້ເຂົ້າບ້ານເຂົ້າຊ່ອງແລ້ວ ຍ້ອນຄົນເປັນໄຖໄຮ່ໄຖນາ ໄຖລົດໄຖນຳເພິ່ນ ບໍ່ເປັນ. ໂດຍ ພໍ່ ໂດຍ ໂດຍ. ຄວາຍໄຖນັ້ນຕາມເພງຫັ້ນແຫຼະ ບໍ່ມີ. ອີ ຕັດໄມ້ເຮັດຮົ້ວສວນຜັກບໍ່? ຊິພາກັນປູກຜັກຢູ່ນີ້ບໍ່? ຜັກ ປູກຜັກກາດ ຜັກ. ທາງແມ່ໄປໃສແລ້ວ ທາງແມ່ນະ? ເມືອບ່ອນເຂົາກິນດອງ ມື້ນີ້ກັບມື້ອື່ນ. ຜູກແຂນບໍ່? ມື້ນີ້ແມ່ນມື້ໄຫວ້ລຸງ. ມີວຽກມີງານແລ້ວໝູ່ມານຳເອົາ. ຄືພໍ່ນີ້ບໍ່ໄດ້ເມືອແລ້ວ ເມືອແລ້ວມັນຊິເມົາ ພໍດີຄົນບໍ່ ມັນລ້ອຍໂພດແລ້ວ. ຄືເວົ້າຫັ້ນແຫຼະ. ຍັງກິນໄດ້ຢູ່ບໍ່ເຈົ້າກໍໄດ້ ລາວເບຍກະ? ໂຍມກິນມາເສື້ອຕົກ. ນັ້ນແຫຼະ ເຂົາບໍ່ຢາກໃຫ້ໃກ້ ບໍ່ຢາກໃຫ້ຂັດ. ໂອ້ ກິນແລ້ວ ກິນເບຍແລ້ວມັນຢາກຕຶງໝົດນຳມັນນີ້. ພິດພະຍາດເຈົ້າໄດ໋. ມັນຕຶງໝົດນຳມັນນີ້ ຕາມແຂນຕາມມັນນີ້. ຕຶງໝົດແລ້ວວ່າ ຫວ່າງເດືອນນີ້ອອກມານີ້ ສັກຢາສອງເຂັມ. ສັກຢາໃສ່ກະໂພກນີ້ ຢາອັນນັ້ນ ສັກຢາ ສັກອັນນັ້ນ ມັນຍັງບໍ່ເຊົາ. ໄປອາບເປືອກປະດົງ ຖາກເປືອກປະດົງມາແລ້ວອາບຫົດໃສ່ຫຍ້າງົວເລຍ. ພໍຈັ່ງວ່າເຊົາໄປ ສະພອງເທົ້າມື້ນີ້ ຈັງນຳຕີນນຳມື ລຸກແລ້ວຫົວປັກ ອ້າວ ແຕ່ວ່າຄາດຊິຕາຍ. ທັງຕາຍ. ເຈົ້າ ເຈົ້າ. ໃຫ້ມັນໃຫ້ຍືນຈັ່ງວ່າ. ຈ້າ ຈ້າ ໄປຫາ ຊ່ວຍຫາເລື່ອງໃຫ້ໝັ້ນໃຫ້ຍືນ ໃຫ້ຮຸ່ງເຮືອງບ້ານ ໄດ້ຢູ່ເບິດ 50 ພັນນະ. ມັນຮ້ອນເດ້ລູກ ໃສ່ບໍ່ຕາມ. ຫ້ວຍ ທຳຄະແນນບໍ່ນ້ອງນິວ? ທຳຄະແນນ. ໂອ້ ເຈົ້າວ່າຕອກກົ້ນນີ້ຜ່ານເຂົ້າບໍ່? ເຂົ້າ. ເຂົ້າບໍ່ພໍ່? ເຂົ້າ. ເຂົ້າ. ຕອກກົ້ນມັນເຂົ້າແລ້ວ. ຖ້າເອົາໄວ້ໄຟດຳ ຈັບເຖິງອັນນັ້ນມັນແດ່ ຈັບເຖິງ ຍາມມັນຮ້ອນ. ບະ ຖ້າພໍຄືເວົ້ານະ. ຊ່ວງນີ້ນ້ອງນິວກຳລັງທຳຄະແນນ ພີ່ນ້ອງເອີຍເນາະ. ໃຜນີ້ພໍ່? ອ້າວ ລູກເຂີຍຂ້ອຍ. ແນ່ແລ້ວ. ຄັນມີແລ້ວຂ້ອຍບໍ່ໃຫ້ເອົາ. ເອົາແທ້ບໍ່? ພໍ່ນີ້ບໍ່ເປັນໄຖນາ. ພໍ່ບໍ່ເປັນໄຖນາ ນ້ອງນິວ ລູກເຂີຍແຮງແລ້ວ. ນ້ອງນິວກໍບໍ່ເປັນຄືກັນບາດນີ້ ຮຽນເອົາ ຮຽນເອົາ ນ້ອງນິວຮຽນເອົາ. ຂັບລົດຂັບລາງນຳໄປເອົານ້ຳເອົາໃນຍາມແລ້ງກໍອາໄສໝູ່ພຸ້ນແຫຼະ ວາງຈຽງນຳພຸ້ນແຫຼະ. ເອົານ້ຳເອົາໃນກໍນ້ຳກິນກິນກໍ ແບບ ຄຸຍຈັກແຂນ. ຈະບໍ່ໄດ້ນະເນາະ ພີ່ນ້ອງເອີຍ. ນາກໍເທົ່ານີ້ແຫຼະ ຫຼວງພໍ່ເຖົ້າປັນໃຫ້ກໍ ລູກເພິ່ນຫຼາຍ. ໄດ້ປີນີ້ກໍໄດ້ 10 ຊອບ 20 ຊອບນີ້ແຫຼະ. ພໍໄດ້ກິນຢູ່ ພໍໄດ້ກິນ ພໍໄດ້ແລ້ວວຽກ. ເຈົ້າ. ເຮັດວຽກແລ້ວກໍຫາຂໍໝູ່ກິນ. ຄວາມທຸກຄວາມຍາກ ພໍດີແລ່ນເມືອຂໍນຳແມ່ກໍເພິ່ນໃຫ້ພໍດີເຮັກຕາໜຶ່ງ. ໂອ້ ນາຫັ້ນ. ພໍ່ເຖົ້ານີ້ເພິ່ນກໍຫົກເຈັດຄົນເລີຍ ລູກເພິ່ນກໍຜູ້ໜຶ່ງ ພີ່ຜູ້ໜຶ່ງ ເທື່ອກໍຫຼັງໜຶ່ງ ເທື່ອກໍຫຼັງໜຶ່ງ ເຮົາໄປຮັບຈ້າງແລ້ວ ໄປຮັບຈ້າງຕັດອ້ອຍຕັດຫຍັງແລ້ວ. ຈ້າ ຈ້າ. ໄປ ຄັນກໍບໍ່ມີຄວາມກິນ. ເພິ່ນກໍມັນພໍດີລຸບໆເດົາໆ ແລ້ວເພິ່ນກໍລ້ຽງບໍ່ກຸ້ມ. ໂດຍ. ເອົ້າ ພີ່ນ້ອງເອີຍເນາະ ນີ້ບໍ່ທານເພິ່ນດອກ. ດຽວເດີ ເບິ່ງຄັດກ່ອນໜ້ອຍໜຶ່ງເນາະ ອັນນ່າ ສົ່ງ ໂອ້ ໂທດ ຂາດຕື່ມ ຄືຂາດ ຄືຂາດແນ່ ຖ້າຈັບຊື່ຂາດເນາະ. ຂາດໝົດເລີຍລູກເອີຍ. ບໍ່ມີສົ່ງໃສ່ບໍ່ພໍ່? ບໍ່ມີເລີຍ ໝົດເທົ່ານີ້ເລີຍ. ໝົດເທົ່ານີ້ເລີຍ. ມີສົ່ງ ສົ່ງ ລູກເຕົ້າຊື້ມາໃຫ້ແລ້ວກໍບໍ່ໄດ້ນຸ່ງ ຊຸບໃສ່ກະໂຕ ບໍ່ມີຕົບ ບໍ່ມີຫຍັງ. ຕົບແຕ່ຍາມຝົນແລ້ວກໍແລ້ວແຫຼະ ຍ່າງໄປເຮັດບ້ານໄຂ່. ຈັກມື້ແລ້ວຈະໃສ່ສົ່ງໂຕນີ້ນະ? ສົ່ງອັນນີ້ບໍ່? ເຈົ້າ. ຕົບແຕ່ຜົມ ເຮົາລົງອາບນ້ຳອາບຫຍັງ ອາບນ້ຳອາບຫຍັງ ປຽກພຽງນີ້ກໍແລ້ວ ການຫົກລົກຂຶ້ນມາກໍແຫ້ງແລ້ວແຫຼະ. ໂອ້ ຍ້ອນຄວາມທຸກຄວາມຍາກ. ເອົາລະໄປ ອັນນັ້ນນະ ເອົາໄປຂາຍເລີຍ. ເຈົ້າ ເຈົ້າ. ເພິ່ນປັນໃຫ້ເຮັກຕາໜຶ່ງ ລູກເພິ່ນຫຼາຍຄົນ ຖຽງໜຶ່ງ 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 ຖຽງຫຼັງນັ້ນກໍເມືອເຮັດນາເຮືອນຫຼັງແມ່ ມັນບໍ່ກຸ້ມກິນແລ້ວເດ້ບາດນີ້ ອາໄສຊິກິນນີ້ກໍໂບ້ໆນີ້ກໍ ເຈົ້າ ເຈົ້າ. ໄດ້ 20 30 ມັນກໍຊິພໍກຸ້ມຊ່ຳໃດເພິ່ນກໍ ອັນນີ້ຄືນາພໍ່ນີ້ກໍໄດ້ດອກ 10 ປາຍຊອບ ກິນນີ້ກໍຊິໝົດແລ້ວເດ້. ເຈົ້າ. ເອົາ ໂອເຄຊະພີ່ນ້ອງເອີຍເນາະ ມີແຕ່ວ່າລໍຕະປູເນາະ. ຖ້າຕະປູມາຕອກບໍ່ນີ້? ໃສ່ຕະປູກໍໄດ້ ໃສ່ເອົາຕອກກໍໄດ້ ຕອກ. ຍ້ອນຄວາມທຸກຄວາມຍາກ ຂ້ອຍປີແລ້ວນີ້ກໍແລ່ນເມືອຂໍນຳແມ່ກໍ ເພິ່ນໃຫ້ເຮັກຕາໜຶ່ງ ດິນຫັ້ນແຄມທາງຫັ້ນ ເພິ່ນໃຫ້ ເພິ່ນໃຫ້ເຮັກຕາໜຶ່ງ ພໍດີນາ 10 ໄຮ່ ເພິ່ນໃຫ້ໄດ້ເຂົ້າ 8 ຊອບ ບໍ່ອຳບໍ່ຫອມດອກ ເພິ່ນໃຫ້ ບໍ່ໄດ້ ຍັງບໍ່ໄດ້ສັບບໍ່ໄດ້ຊາວ ເພິ່ນໃຫ້ນາ 10 ໄຮ່ ປັນໃຫ້ເຮັກຕາໜຶ່ງ ກູກໍບໍ່ຫຼາຍວ່າ. ເຮັດໄດ້ ຂ້ອຍກໍມາສູ່ລູກຫາເມຍ. ມາແຕ່ບ້ານໃດເຈົ້ານະ? ນີ້ແຫຼະ ບ້ານນີ້ແຫຼະ. ບ້ານໃດເກາະ? ບ້ານນີ້ແຫຼະ ຢູ່ ມາສູ່ລູກຫາເມຍບ້ານນີ້ແຫຼະ. ເຈົ້າ ເຈົ້າ ຢູ່ບ້ານນີ້ບໍ່ເຈົ້າກະ? ເມືອຂໍນຳແມ່ ແມ່ໃຫ້ເຮັກຕາໜຶ່ງ. ພໍດີໄດ້ໄປເຮັດນີ້ເດ້ ມາກໍມາປັນນີ້ກໍພໍດີໄດ້ 8 ຊອບ. ເຈົ້າ ພີ່ນ້ອງເນາະ ໂອເຄສະເພາະເນາະ. ຕົວະບໍ່ຫຳດອກ. ເຈົ້າ ເຈົ້າ ຂຸດແປັບດຽວບໍ່ນີ້ນາງນ້ອຍ? ໂດຍ ຄືໄວແທ້. ວ່າຂຸດຊ່ອຍ ວ່າຂຸດຊ່ອຍ. ມັກອີ່ຫຼີບໍ່? ມັກອີ່ຫຼີ. ຮ້ອຍບໍ່? ຮ້ອຍ. ຮ້ອຍແທ້. ຮ້ອຍ. ກວ່າຮ້ອຍອີກ. 200. 200 ພຸ້ນ. ແມ່ນ. ອໍ ພີ່ນ້ອງເອີຍ ມັນບໍ່ໄດ້ແຂງບໍ່? ຂຸດໄດ້ໄວແທ້. ແຂງ. ແຂງເນາະ. ແຂງກະ ໄດ້ລູກໄດ້ເຕົ້າກໍໄດ້ຢູ່ໄຮ່ຢູ່ນາ ວ່າສົ່ງກຳລັງໃຈໃຫ້ເດ້. ເອົາ ຈ້າໆ ພີ່ນ້ອງເອີຍ ບໍ່ໄດ້ມີກຸບໃສ່ບໍ່? ຄືບໍ່ໃສ່ກຸບນະ ຫຼືວ່າບໍ່ມັກໃສ່ບໍ່? ບໍ່ມີມັກ ມີແຕ່ກຸບ. ຄືບໍ່ໃສ່ກຸບນີ້ນະ ມັນຊິໄໝ້ ເອົາກຸບມາໃສ່ໄປ. ໂດຍ. ໂອເຄ ພີ່ນ້ອງເອີຍ ໃສ່ໄມ້ລະນະ. ປໍ ເຈົ້າໄປໄດ້ເສື້ອມາໃສ່ມື້ນີ້ຄືງາມ ເສື້ອເຈົ້າເອງບໍ່? ແມ່ນ. ເຂົ້າທ່າເວີຍ ໄດ້ໃສ່ເສື້ອ ເສື້ອໄດ້ຢູ່ແຕ່ສົ່ງບໍ່ໄດ້. ແມ່ນ. ເສື້ອເທ່ຢູ່ ຖ້າເປັນໂສ້ງຢີນຍັງຊິເທ່ກວ່ານີ້. ບໍ່ມີບໍ່ ໂສ້ງຢີນມີບໍ່? ມີຢູ່ຕິເນາະ. ມີຢູ່. ໂສ້ງຢີນແບບຄືລາບາວນີ້ມີແລ້ວຫວາ? ມີ. ໂອເຄເນາະ ແຕ່ພໍ່ນີ້ມີໂສ້ງຕົວດຽວ ພີ່ນ້ອງ. ໂດຍ. ໂອ້ ຕະກະບາບລາວເນາະ. ໂອ້ ເອົາຄະແນນນີ້ເນາະພຸ້ນເນາະ. ໄປໆ ໄປຄຸມດູຊະນ້ອງ. ໄປຄຸມເດີ ໄປຄຸມເດີ. ເອົາຄະແນນ ຊ່ວງນີ້ກຳລັງທຳຄະແນນຢູ່ ພີ່ນ້ອງເອີຍເນາະ. ໂດຍ. ສະບາຍດີນ້ອງນິວ. ໂອ້ຍ ສະບາຍດີ. ກຳລັງທຳຄະແນນບໍ່? ແມ່ນ. ສູ້ເຂົາ ສູ້ເຂົານ້ອງ. ພໍ່ເພິ່ນຈະເອີ້ນລູກເຂີຍເດ້. ໂອ້ ວ່າ ໄດ້ຍິນຢູ່ ໄດ້ຍິນຢູ່ກີ້ນີ້ ພີ່ນ້ອງເອີຍ. ມານີ້ດອກ ມັນຢາກມືດ. ໄດ້ຍິນຢູ່ ລາວວ່າໄດ້ຍິນຢູ່ກີ້ນີ້. ເຮັດແນວໃດ ອ້ອມໄປຮອດໃສນີ້? ນີ້ແຫຼະ ອ້ອມມານີ້ ລັກນີ້ ເຂົ້າເລີຍ ອ້ອມມານຳເລີຍ. ເຮັດສວນຜັກໃຫຍ່ໄປເລີຍບໍ່ນີ້? ແມ່ນ. ແມ່ນບໍ່ນ້ອງນ້ອຍ? ວ່າຊິປູກຜັກຢູ່ນີ້ວ່າຊັ້ນບໍ່? ມີແລ້ວບໍ່ໃນຜັກຫຍັງນະ? ບໍ່ມີ. ບໍ່ມີເນາະ. ຢາກໄດ້ ເຈົ້າຢາກປູກຜັກຫຍັງ? ຜັກກາດ ຜັກ ຢາກປູກຜັກກາດ ຜັກບົ່ວ. ແມ່ນ. ຜັກຫອມແຫຼະພີ່ນ້ອງເອີຍ ຍາມແລງ ຊອກແຊບ. ຜັກບົ່ວເນາະ. ຜັກກາດນີ້ຄັນສົ້ມ. ແມ່ນ. ມັນກໍພໍຂຸດຢູ່ເດ້ເນາະ ໄຄກວ່າດິນທີ່ເຮົາໄປອັນຂຸດມື້ນັ້ນຢູ່. ໄຄກວ່າຢູ່. ເພາະເຖິງວ່າເພິ່ນຄືພາກັນຂຸດໄວແທ້. ເພາະມັນເປັນດິນດັ້ງເດີມເດ້. ແມ່ນ. ດິນດັ້ງເດີມ ບໍ່ແມ່ນດິນໄປຖົມເທັມເດ້. ບໍ່ແມ່ນຂີ້ດິນໂບລານ. ນັ່ງເຝົ້າ. ໂອ້ ຢ່າຄືອັນວ່າຜົວເມຍເອົາກັນໃໝ່ເດ້ພີ່ນ້ອງເອີຍເນາະ. ຄືຢູ່ເດ້ ແຕ່ວ່າຢືນເບິ່ງ ຢືນເຝົ້າຜົວເຮັດນະ. ແລ້ວກໍມີແບບພໍ່ເຖົ້າເຮັດນຳນະ. ໂອ້ ຄືອີ່ຫຼີນ້ອງນ້ອຍ ຄືພີ່ນ້ອງ. ຄັບ ເລິກເຕີບເລີຍເນາະ. ກີ້ນີ້ນະ ບ່າວຍາວກັບນ້ອງນິວນະ ຫາຊື້ຕະປູນະບໍ່ເຫັນພີ່ນ້ອງເນາະ. ໂດຍ ກໍເລີຍ ບໍ່ມີ ຂຸດຂຸມໄວ້ຖ້າກ່ອນ. ອັນນີ້ເພິ່ນອືບໄວ້ນີ້ ເພິ່ນອືບຫຍັງ? ອືບງົວບໍ່? ອືບຫຍັງ? ໄຂ່ໄກ່ ແຕ່ກ່ອນໄກ່ໄຂ່ຫັ້ນ. ມື້ນີ້ຮ້ອນເດີພີ່ນ້ອງເດີ. ຮ້ອນແດດເນາະ ພີ່ນ້ອງເອີຍ. ຮ້ອນຄັກມື້ນີ້. ເຮີ້ຍ ດັນອັນນີ້ແດ່. ດັນ ດັນ ຍິ້ມເປີຍຢູ່ບາດນີ້. ເຕັງດັນ ເຕັງບໍ່ມີແຮງເນາະ. ແມ່ນ. ດັນໃຫ້ນ້ອງແດ່ເນາະ. ເອົ້າ ຫົວຫຍັງຫັ້ນນະ? ດັນຍັງໄງ? ດັນເຟືອງນີ້ແຫຼະ. ຈະວ່າດັນຫຍັງຈະ? ອີກຫຼັກໜຶ່ງຢູ່ນີ້ກໍໄດ້ແລ້ວ. ອໍ ຕ້ອງໄປໄກເດ້ເນາະ. ອ້ອມໂຄ້ງໄປຊິກໍໄດ້ ແຕ່ວ່າເນາະ ຢ້ານວ່າມັນ ນີ້ ຈັກທ່ານີ້ໄດ້ບໍ່? ເພາະວ່າເຟືອງທາງນັ້ນ ຄ້າຍໆວ່າເຮົາ ເພື່ອຊື່ເຟືອງຂຶ້ນມາເດ້. ມັນໜາເດ້. ນີ້ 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 ແລ້ວກໍອອກ ເຮົາຊິບໍ່ຢາກໂຄ້ງຫວາ? ເອົາອີກຫຼັກໜຶ່ງຢູ່ນີ້ກໍໄດ້. ໄດ້ ໄດ້ ຍາວເລີຍ. ອັນນີ້ບໍ່ຕ້ອງຮື້ນະ ເຮົາຂຸດລົງໄປເລີຍ. ແມ່ນ ໄດ້ຄືກັນ. ແລ້ວກໍເຟືອງໂຕທີ່ມັນຢູ່ໃນກໍປົກປັກເລີຍ. ແມ່ນໆ ໄດ້ກິນເຫັດເຟືອງໄດ້ ແຕ່ເຄື່ອງປັ່ນໄປຊີ້ນະພີ່ນ້ອງ. ໄດ້ກິນຢູ່ແລ້ວເນາະ. ໂອ້ ແດດ ເຊົາເມື່ອຍກ່ອນບໍ່ເຮີ້ຍ? ເຊົາເມື່ອຍກ່ອນບໍ່? ເຊົາເມື່ອຍກ່ອນບໍ່? ໄປຊະ. ມັນແດດປະ. ມານີ້ລະວ່າຊິຖາມສອງຄົນກ່ອນພີ່ນ້ອງເນາະ ເພາະວ່າຊິອີ່ຫຼີລໍບໍ່ເນາະ. ຮ້ອນ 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 ສະເໝີຍ ສະເໝີຍ. ມາພີ້ ມາພີ້ເບິ່ງ. ຕະກູ ຕະກູເບິ່ງ. ຕະກູບໍ່ຮູ້. ເຮົາຈະນັ່ງລົງ. ພີ່ນ້ອງເອີຍເນາະ ຮ້ອນ ຮ້ອນ ຮ້ອນ. ໃສ່ກຸບຄັກແທ້. ຍິ້ມເປີຍໆຢູ່ ຄືອັນຜົວເມຍເອົາກັນໃໝ່ນີ້ເນາະ. ເປັນໃດຖານະຕອນນີ້ຮອດໃສແລ້ວ? ພໍ່ເຖົ້າຍອມຮັບແລ້ວບໍ່? ຄືຊິເນາະ ຍອມຮັບແລ້ວຕິ ບໍ່ເອີ້ນລູກເຂີຍລະ. ອໍ ເຈົ້າເດ ເຈົ້າເດ ຮອດໃສແລ້ວຖານະຕອນນີ້? ເຂີນກັນແລ້ວພີ່ນ້ອງເອີຍ ມາຖາມມື້ນີ້. ເອົ້າ ອັນນີ້ຄືນ້ອງໆເພິ່ນນີ້ເປັນຜູ້ບ່າວຜູ້ສາວພີ່ນ້ອງເອີຍເນາະ. ຄືນ້ອງນິວນີ້ ລາວບ່າວນີ້ໄປນຳຄູ່ມື້ ກໍບໍ່ໄດ້ເຫັນລາວຄຸຍກັບຜູ້ໃດເດ້ເນາະ. ແຕ່ວ່ານ້ອງຫັ້ນ ອ້າຍກັບລາວບ່າວກໍບໍ່ຮູ້ວ່າລາວຄຸຍຫຼືບໍ່ຄຸຍເນາະ. ແຕ່ຕາມທີ່ລາວບ່າວໄປນຳລາວຄູ່ມື້ຄູ່ມື້ນະ ບໍ່ເຫັນລາວລົມກັບຜູ້ໃດ. ລາວມາເຫັນນ້ອງນ້ອຍ ລາວກໍສັ່ນບືນໆໃສ່ຫັ້ນນະເນາະ. ຄຳວ່າແລ້ວແຕ່ຈິດໃຈເຈົ້າດອກ ບາດນີ້ຄຳວ່າຄວາມໃກ້ຊິດ ຫຍອກກັນ ຫຍອກໄປຫຍອກກັນມາ ບັດມັກກັນອີ່ຫຼີກໍມີເນາະ. ໂດຍ ມາບໍ່ໄດ້ເດ້ ຄືບໍ່ຕູນກັບນ້ອງບອງຫັ້ນແຫຼະ. ໂດຍ ເນາະ ເປັນຫຍັງຮັກມັກກັນດີໆເນາະ. ຕອນນີ້ນີ້ຮອດໃສແລ້ວ ສະຖານະ? ຖາມຜູ້ນີ້. ເຈົ້າເດຊະ ມັນເກີນ 100 ແລ້ວເຈົ້າເນາະ. ແມ່ນ. ພີ່ນ້ອງເອີຍ ຍັງເບິ່ງຢູ່. ເບິ່ງໄປກ່ອນບໍ່? ໂດຍ. ເບິ່ງຫຍອກແຊວກັນໄປກ່ອນເນາະ ພີ່ນ້ອງເອີຍ. ໂດຍ ແລ້ວມັນມີອັນ FC ເພິ່ນຄອມເມັນເຂົ້າມາວ່າ ຢ່າຍຸແຍງໃຫ້ນ້ອງເພິ່ນຫຼາຍວ່າຊັ້ນ. ອັນວ່າບໍ່ແມ່ນຍຸເດ້ພີ່ນ້ອງເອີຍ ນ້ອງ ໂດຍ ຄືນ້ອງໆເພິ່ນເນາະ ກໍແລ້ວແຕ່ເພິ່ນ ແຕ່ວ່າໃຫ້ມັນມີສີສັນໃນຄລິບແດ່ຈັກໜ່ອຍຫັ້ນແຫຼະພີ່ນ້ອງເອີຍ. ສ່ວນນ້ອງໆເພິ່ນຊິຮັກກັນດີໆພໍນີ້ກໍແລ້ວແຕ່ເນາະ ກໍໃຫ້ເພິ່ນເປັນສີສັນໃນຄລິບໄດ້ຫຍັງຊື່ເນາະ ພີ່ນ້ອງເອີຍ. ໂດຍ. ຄຳຈຸມເຈົ້າຊິຮັກມັກກັນດີໆກໍແລ້ວແຕ່ ແຕ່ລະບ່າວ ຄືລະບ່າວບໍ່ ອັນ ຄືລະບ່າວແຊວໃສ່ນ້ອງນິວແບບຊີ້ ຖ້າເຈົ້າບໍ່ມັກເຈົ້າກໍບອກລະບ່າວກໍໄດ້ ມັນເປັນສິດທິຂອງເຈົ້າເດ້. ເຈົ້າ ໂອ້ຍ ລະບ່າວເອີຍ ເຮົາບໍ່ມັກແລ້ວນີ້ ເຮົາຢ້ານຜູ້ບ່າວເຮົາຮ້າຍຫຍັງ ເຈົ້າກໍບອກລະບ່າວກໍໄດ້ ແມ່ນລະວະ ມັນເປັນບັນຫາ ເຂີນຢູ່. ແລ້ວມີບັນຫາຫຍັງບໍ່? ເຈົ້າ ນ້ອງນີ້ມີບໍ່? ເຈົ້ານີ້ມີຜູ້ບ່າວບໍ່? ບໍ່ມີ. ຖືວ່າເຈົ້ານີ້ບໍ່ມີເນາະ. ແມ່ນ. ທາງນ້ອງນິວເດ້? ບໍ່ມີ. ບໍ່ໄດ້ມີທາງນ້ອງຫຍັງບໍ່? ບໍ່. ໂອເຄຈ້ະ ພີ່ນ້ອງກັນເນາະ ເວົ້າບໍ່ໄດ້ແລ້ວ ຜົມລິຂິດເນາະ. ໂດຍ. ບາງເທື່ອຄົນເຮົານີ້ຫຼາຍຄູ່ເລີຍໄດ໋ ທີ່ວ່າຫຍອກກັນໄປຫຍອກກັນມາແລກໆ ຫຍອກໄປຫຍອກມາບັດມັກອີ່ຫຼີບາດນີ້ ພີ່ນ້ອງເອີຍ. ນ້ອງນິວຊິມາຢູ່ໄດ້ບໍ່? ລູກສາວດຽວ ຈັກແຫຼະ ລາວບໍ່ໃຫ້ເອົາເມືອຊ້ຳບາດນີ້. ແນວມັນໄດ້ນຳກັນນະດີກະຈຳເປັນແຫຼະ. ຫາຟັງເບິ່ງ ເບິ່ງໄປກ່ອນ. ມື້ນີ້ມີໃຜແດ່ມາຫາລະ? ບໍ່ຫຼາຍ. ມີທາງລາວບ່າວນີ້ບໍ່? ແມ່ນ. ທາງນ້ອງນິວກະອາຍຸເທົ່າໃດດາຕົວປີ? 18. 18 ປີເນາະ. ໂດຍ. ໄລ່ເລ່ຍກັນເນາະ ພີ່ນ້ອງ ກໍເປັນອ້າຍຢູ່ເນາະ. ເໝາະຢູ່ ເໝາະຢູ່ ກໍມີຄອມເມັນມາຫຼາຍຄອມເມັນຢູ່ເດ້ ທີ່ເຊຍຊຸມເຈົ້າໃສ່ກັນນີ້ເນາະ ກະເປັນສີສັນແດ່ພີ່ນ້ອງເອີຍ. ແຕ່ວ່າຈິດໃຈນ້ອງເພິ່ນກະຊິເປັນແນວໃດກໍບໍ່ຮູ້ເນາະ. ໂດຍ. ພີ່ນ້ອງເອີຍ ກິນເຂົ້າກິນນ້ຳກັບຫຍັງມື້ນີ້? ຍັງບໍ່ທັນໄດ້ກິນ. ເອົ້າ. ກິນແຕ່ເຊົ້ານີ້. ເອີ ແຕ່ເຊົ້າກໍກິນແລ້ວຕົວະ. ກິນແລ້ວແຕ່ເຊົ້ານີ້ພຸ້ນ. ກະຖາມແຕ່ເຊົ້າພຸ້ນແຫຼະ. ຜົມນີ້ບໍ່ເວົ້າເນາະພີ່ນ້ອງເອີຍ ຈົນຕົກຫ້ອຍຂີ້ດິນ. ໂດຍ. ຈົ່ງມາແຕ່ດົນແລ້ວບໍ່? ບໍ່ ຕັດຢູ່. ເອີ ຄົນນ້ອຍບັດໄວ້ຜົມຍາວຫັ້ນນະ ພີ່ນ້ອງເອີຍເນາະ. ເຮົາບໍ່ລົບກວນນ້ອງນິວຫຼາຍດອກ ຢ້ານວ່າທາງນ້ອງເພິ່ນຢາກໄປຕັດຄລິບຕັດຫຍັງ ພີ່ນ້ອງ ເຫື່ອແຕກເລີຍບໍ່? ຕ້ອງທຳຄະແນນໃນຊ່ວງນີ້ ເພາະວ່າມີຜູ້ບ່າວມາສາມຄົນພຸ້ນແຫຼະ ໃນທີມງານນີ້ກະພີ່ນ້ອງເນາະ ນ້ອງວີ ນ້ອງພັດໄຊ ພີ່ນ້ອງເອີຍເນາະ ຕ້ອງທຳຄະແນນໜ້ອຍໜຶ່ງເດ້. ຄືລາວບ່າວເວົ້າແລ້ວ ຂອງແບບນີ້ນີ້ ແຫ່ຜູ້ໃດໝານກໍຜູ້ນັ້ນໄດ້ເດ້ ປາຢູ່ໃນນ້ຳ. ໂດຍ. ຮ້າຍກັນບໍ່ໄດ້ເດ້ໂຕນີ້ເນາະ ຢູ່ວ່າປາໃຜຊິໝານ. ເອີ ເຈົ້າ ຂ້ອຍເຫັນເຈົ້າລົງເອົາປາວານນີ້ສາມໂຕ ໃຊ່ວ່າເຈົ້າບໍ່ໄດ້ໃຫ້ກິນມື້ວານນີ້? ໃຫ້ແມ່ເຖົ້າ. ເອີ ປາຫຍັງຫັ້ນນະ? ປາຄໍ່. ເບິດແລ້ວ? ເບິດແລ້ວ. ຮ້ອຍບໍ່? ໄດ້ຮ້ອຍຢູ່ບໍ່ວ່າເບິດ? ແຕ່ກີ້ຄືວ່າເບິດ. ມີປາຊິວຢູ່ ມີປາຊິວ ມີ. ເອີ ປາຄໍ່ຍັງບໍ່? ເບິດແລ້ວ ງົມເບິດແລ້ວ. ເອົາຂຶ້ນມາແກງໃຫ້ຫົວບົວນີ້ຄັກປານຫຍັງນີ້. ໂດຍ. ໃສ່ສົ້ມມົດແດງ ໄຂ່ພ້ອມເນາະ. ແມ່ນ. ເອີ ເດີ ພີ່ນ້ອງເອີຍ ວານນີ້ຊື້ໄຂ່ເມືອໃຫ້ແມ່ກະ ລາວວ່າແຊບໆ ລາວວ່າ. ຄັກຢູ່ ໄຂ່ມົດແດງ ໄຂ່ປັດອອກມາສົດໆ ແລ້ວເຮົາບໍ່ໄດ້ໃສ່ແປ້ງນະ ມັນຈະແຊບເລີຍ ແມ່ນເນາະ. ເຮົາກິນແລ້ວລະ ເຮົາບໍ່ໄດ້ຂົ້ວບໍ່ຫຍັງຊ້ຳ ລາວໝົດ. ອ້າຍກໍມັກວ່າຊັ້ນເດ້ ມັກ ມັນກວ່າເນາະ. ມັກກິນໃສ່ເກືອໜ້ອຍໜຶ່ງ ແລ້ວກໍບໍ່ຢາກໃສ່ແປ້ງນົວ ບໍ່ມັກໃສ່ບັກພິກ ຢາກກິນຈ້ຳເກືອຊີ້ ມັນຊິແຊບກວ່າກັນ. ພວກໄຂ່ມົດແດງ ມັນຈະແຊບກວ່າທີ່ເຮົາປຸງແຕ່ງກິນອີກຊ້ຳເນາະ. ເປັນຈັ່ງໃດໄພນ້ອງນ້ອຍມື້ຄືນນີ້? ຮຸ່ງຢູ່. ຮຸ່ງບໍ່? ກຸ້ມຄືນບໍ່? ບໍ່. ມັນຍັງບໍ່ຖືກແສງ. ເຈົ້າອອກມາສາກແລ້ວບໍ່ ຫຼືວ່າໃດ? ອອກມາແລ້ວ. ເພາະວ່າມັນໄພມາກັບມັນເດ້ເນາະ. ແມ່ນ. ແມ່ນ ມັນ ເຈົ້າໄຕ່ຮອດໃສມື້ຄືນ? ມັນ 12 ໂມງນີ້ແຫຼະ. ເບິດ. ໂດຍ. ລອງເບິ່ງມື້ແລງເນາະ. ໂດຍ. ບາ 300 ວັດນີ້ກຸ້ມໄດ້ລະເກົ່າເນາະ. ກຸ້ມແຫຼະ. ກຸ້ມນະ. ກຸ້ມໝົດມື້ໝົດຄືນ. ກຸ້ມໄດ້ລະເກົ່າ ກຸ້ມໝົດມື້. ເພາະວ່າມັນເປັນໜ່ວຍໃຫຍ່ເດ້. ຄະແນນວ່າເຮົາສາກແດດເຕັມທີ່ນີ້ກໍໄດ້ຢູ່. ມື້ນີ້ແດດແກ່ຢູ່ ຄືຈະໄດ້ຢູ່ມື້ນີ້ເນາະ. ເອົາຊະ ມີແຕ່ລະວ່າຊື້ປີ້ງໄກ່ມາໃຫ້. ໂດຍ. ເດີ ໝູກະທະນັ້ນຍັງບໍ່ໄດ້ກິນຢູ່ ລະວ່າຍັງບໍ່ມີເງິນ. ກໍມີເພິ່ນຄອມເມັນມາຢູ່ວ່າຊັ້ນ ໂອ້ ພາສາຊີ້ນຫຼານຊື້ໃຫ້ນ້ອງເພິ່ນກິນດີກວ່າວ່າຊັ້ນ. ເອົ້າ ມັນບໍ່ມີເນາະ. ໄດ້ຢູ່ ກະມັນເລື່ອງຊື້ໃຫ້ກິນນະໄດ້ຢູ່ ແຕ່ວ່າເງິນຄຳເຮົາມັນກະ ຊ່ວງນີ້ຢູທູບມັນກະ ໂຄສະນາເຂົ້າໜ້ອຍ. ແມ່ນ. ພີ່ນ້ອງ ແລ້ວກະເງິນເຕີມນ້ຳມັນເຮົາມາແຕ່ລະມື້ນີ້ ບ່າວນິວກັບບ່າວຍາວນີ້ອອກກັນນີ້ມື້ລະ ນ້ຳມັນໄປກັບນີ້ 300,000 ແມ່ນ 300,500 ບາດເດ້ພີ່ນ້ອງເອີຍ. ມື້ນີ້ ບາງມື້ ມື້ນີ້ລືມຊ້ຳມື້ນີ້ຕິ. ມື້ນີ້ບໍ່ໄດ້ເຕີມມື້ນີ້ ລືມ. ແຕ່ວ່າກໍພໍເມືອໄດ້ຢູ່ ແຕ່ວ່າຄ່າໃຊ້ຈ່າຍເຮົາຫຼັກໆ ມື້ໜຶ່ງເຮົາໃຊ້ຢູ່ປະມານມື້ລະ 1000 ບາດ. ແມ່ນ. ບ່າວນິວໄດ໋ ບ່າວຍາວນີ້ກວ່າຢູ່. ກວ່າຄອບຄົວເລີຍ. ແມ່ນ. ເວົ້າແຕ່ວຽກນີ້ກໍກວ່າແລ້ວ ເວົ້າແຕ່ວຽກນີ້ ເພາະວ່າເຮົາມີແຕ່ວຽກໄດ໋ ຄືບາງມື້ໄປເລາະ ແລ້ວກໍໄປຫາເຄສໃໝ່ໆຫັ້ນນະ ແຮງໝົດຫຼາຍ. ແມ່ນໆ ໆ. ສະນັ້ນພີ່ນ້ອງບໍ່ໄດ້ເຮັດຢູທູບນີ້ບໍ່ຮູ້ດອກ ກັບວ່າຈິດໃຈເຮົານະ ເຫັນຄົນທີ່ມັນທຸກຍາກ ທີ່ເພິ່ນທຸກຍາກຫັ້ນນະ ເຮົາຕ້ອງໄດ້ຈົກໃຫ້ເພິ່ນໂລດນະ. ກັບຍອດວິວເຮົາກໍພໍຖູໆໄຖໆ ພີ່ນ້ອງ ແມ່ນ ບໍ່ໄດ້ເຖິງຂະໜາດວ່າມາແຮງເນາະ. ແມ່ນ. ກໍ ເອົ້າ ຄຳວ່າໃຜວ່າອັນນັ້ນກໍຢາກຊື້ນ້ອງເພິ່ນກິນກໍໄດ້ພີ່ນ້ອງເນາະ ຈັກປະມານ 1,000 ນີ້ ໂອ້ ຕອນແລງໆ ນັ່ງອ້ອມວົງກັນນີ້ຄັກປານຫຍັງພີ່ນ້ອງເນາະ. ຄັນວ່າໃຫ້ໝູ່ເຮົາຊື້ 1,000 ນີ້ກໍຫຼາຍໄດ໋ ສຳລັບໝູ່ເຮົາເນາະ. ຫຼາຍ ຫຼາຍ ຫຼາຍໄດ໋ ຫຼາຍເຕີບຢູ່ເນາະ. ເພາະວ່າມັນ ຄັ້ງແລກຂອງນ້ອງນ້ອຍທີ່ໄດ້ກິນຊີ້ນດາດ. ໂອ້ ຊີ້ນດາດກໍຄືໝູກະທະເດີພີ່ນ້ອງເດີເນາະ. ໂດຍ ດຽວພີ່ນ້ອງຊິງົງວ່າອີຫຍັງຄືຊີ້ນດາດ ຊີ້ນງອຍໂພນກໍໄດ້ ບ້ານເຮົາເອີ້ນ. ງອຍໂພນ ຄົນປວກບໍ່? ບໍ່ປຸກບໍ່ບິນຢູ່. ແມ່ນ ໂອເຄ ຊະນ້ອງນິວເນາະ ຂໍໃຫ້ສົມຫວັງເດີ ຫຼືວ່າ ໂດຍ ກໍໃຈເຢັນໆ ເບິ່ງໃຈກັນໄປກ່ອນເດີນ້ອງເດີ. ໂດຍ. ຢ່າຟ້າວເຮັດຫົວງົວ ອັນຫົວງົວອັນມ່ວມໄດ້ນ້ອງເອີຍເນາະ. ຢ່າຟ້າວເຮັດແບບວ່າສະດວດສະດຽດນ້ອງເພິ່ນຫັ້ນນະເນາະ. ໂດຍ ຄ່ອຍຄົບເບິ່ງໃຈກັນໄປກ່ອນພີ່ນ້ອງເອີຍເນາະ. ຄັນວ່າບໍ່ຮັກບໍ່ມັກກັນແລ້ວກະຈັ່ງວ່າກັນເນາະ ພີ່ນ້ອງ ເບິ່ງກັນໄປກ່ອນ. ຫາກບໍ່ຍາວວ່າ ຫ້ວຍ ເວົ້າໄປເວົ້າມາ ມັນຄົນນະ ແຕ່ແລກໆນີ້ຊິທຳມະດາພີ່ນ້ອງເອີຍ ແຕ່ວ່າດົນໄປ ດົນໄປ ດົນໄປ ຈິດໃຈເຈົ້າມັນຊິເລີ່ມບໍ່ນິ່ງແລ້ວບາດນີ້ພີ່ນ້ອງເອີຍເນາະ. ເພິ່ນຍັງວ່າຮັກແທ້ແພ້ໃກ້ຊິດພີ່ນ້ອງເອີຍເນາະ. ເອົາ ໂອເຄຊະເນາະ ສະບາຍດີເດີ ສະບາຍດີ ສະບາຍດີ. ລາວວ່າຂໍຖ່າຍຮູບແດ່ເດີ. ໂດຍ. ເຮັດກາຍເຂົ້າໃຈໃຫ້ລາວເວົ້າແດ່. ເຂີນກັນເຮີ້ຍບາດນີ້. ເຮັດໄດ້ ນີ້ ນີ້ ໃຊ່ນະ ເຂີນລະບາດນີ້ ໜຶ່ງ ສອງ ສາມ ແອັກຊັນ ນ້ອງນ້ອຍໄດ້ຊິເຂີນ ນ້ອງນິວດີບາດເລີຍ. ເອົາເດີ ເດີ ໜຶ່ງ ໃສ່ ນ້ອງນ້ອຍໄດ້ຊິເຂີນນ້ອງນິວບາດ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ປຶບ ປຶບ ໂອເຄ ໄດ້ແລ້ວ ໄດ້ແລ້ວເນາະ. ດຽວລາວເອົາແນວກິນໃຫ້ກ່ອນເນາະ. ຂອບໃຈ ຂອບໃຈນ້ອງນິວ. ໂດຍ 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 ໂອເຄ ພີ່ນ້ອງເອີຍ ກະໃຫ້ມີສີສັນໃນຄລິບແດ່ພີ່ນ້ອງເອີຍເນາະ ນ້ອງໆເພິ່ນ ເພື່ອຈະແບບເບິ່ງແລ້ວກະແບບບໍ່ເບື່ອນະພີ່ນ້ອງເອີຍເນາະ. ສ່ວນນ້ອງເພິ່ນຊິຮັກມັກແພງກັນດີໆນີ້ກະແລ້ວແຕ່ເພິ່ນດອກພີ່ນ້ອງເອີຍເນາະ. ອັນນີ້ກະ ແຕ່ວ່າຖາມວ່າໃຫ້ປັບໆເລີຍນີ້ກະ ບ່າວຍາວກໍຍັງບໍ່ຢາກແນະນຳປານໃດ ກໍຢາກໃຫ້ເບິ່ງໃຈກັນໄປກ່ອນ ເພາະວ່ານິໄສໃຈຄໍກໍຍັງບໍ່ໄດ້ຮູ້ເດ້ວ່ານິໄສໃຈຄໍເພິ່ນເປັນແບບໃດເນາະ. ອັນນີ້ກໍເພິ່ງຈະຮູ້ຈັກກັນບໍ່ເກີນສີ່ຫ້າມື້ນີ້ໄປຈັກເນາະ. ເບິ່ງໃຈກັນໄປກ່ອນກໍໄດ້ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກະຍັງນ້ອຍຢູ່ເນາະ. ແຕ່ວ່າເອົານີ້ໃຫ້ ມີບໍ່ໝາກແຕງນະ? ເບິດແລ້ວ. ໝາກເຕງຕຳນະ? ບໍ່ມີ. ແລ້ວມາເອົາໝາກແຕງໃຫ້. ໂດຍ. ເຕງ ໂອເຄ ມາເອົາປີ້ງໄກ່ໃຫ້. ເອົານີ້ ສາກບໍ່ເຂົ້ານີ້ເວີຍ ຍັງໄປຝາກສາກເຮືອນນ້ອງຂວັນອີກແລ້ວ. ໝົດລະ ເຫຼືອຢູ່ 10 ປາຍ ສາກລົດໄດ້ຢູ່. ເພາະວ່າເອົາໄປຕ້ອນຄົນຫຼາຍຄົນພີ່ນ້ອງເອີຍ ຈັກຊິແມ່ນປີ້ງໄກ່ຫຼືປີ້ງກາເນາະ. ດຳຄືຍັງແມ່ນດຳຄົນຂາຍແທ້ເນາະພີ່ນ້ອງ. ໂອເຄ ມີອີກບໍ່? ບໍ່ໄດ້ບໍ່? ບໍ່ໄດ້ຕິເນາະ. ບໍ່ມີແລ້ວເນາະ. ບໍ່ໄດ້ ຄັບ ຂອງບ່າວບຸນບ້ານປ່າ ກໍຊິລືມ ໂອເຄ ລູກຫຼານ ບ່າວນຳເພິ່ນເນາະ. ສະບາຍດີເດີ ສະບາຍດີຈ້າ. ງາມເດ້ມື້ນີ້ ບໍ່ແມ່ນລະບ່າວຍ້ອງເດ້. ເຈົ້າໃສ່ເສື້ອໄປຊີ້ຄືເນາະ ແຕ່ເສື້ອແຕ່ກາງເກງ ເສື້ອແຕ່ສົ້ງ ພີ່ນ້ອງເອີຍເນາະ. ເປັນຕາແພງຫັ້ນນະ ຕາປ່ອຍຂຶ້ນຢູ່ຕົວເກົ່າເນາະ. ເອົາ ໂອເຄ ຊະລູກຫຼະ ເອົາຂອງໄວ້ເຮືອນຖຽງກັນໄປ. ຢູ່ດີມີແຮງພີ່ນ້ອງເອີຍເນາະ ເບິດຄູ່ສູ່ສູ່ຄົນ. ເຮັດຫຍອກນ້ອງເພິ່ນເດີພີ່ນ້ອງເອີຍເນາະ ກະໃຫ້ມັນມີສີສັນ ຢາກໃຫ້ນ້ອງໆເພິ່ນມີຄວາມສຸກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ກະໃຫ້ນ້ອງເພິ່ນຂອບໃຈກັນໄປກ່ອນ ກະເພາະວ່າຫາຊິຮູ້ຈັກກັນເດ້ພີ່ນ້ອງເອີຍນະ ຊິໃຫ້ປຸບປັບປັບປັບກໍບໍ່ໄດ້ແຫຼະເນາະ. ເອົາຄະແນນອີກບໍ່? ຊ່ວງນີ້ກຳລັງທັງຄະແນນໄດ໋ຊ່ວງນີ້ເນາະ. ເອົາ ຢູ່ດີມີແຮງເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຕອນນີ້ກໍຄືເນາະ ທີ່ຢາກໃຫ້ນ້ອງເພິ່ນ ບໍ່ຍາວເວົ້າຕົງໆ ພີ່ນ້ອງເອີຍ ຕອນນີ້ນະຄືສັງກະສີນີ້ພີ່ນ້ອງເອີຍ ຢາກມີສັງກະສີມຸງໃຫ້ລາວຢູ່ຕອນນີ້ເນາະ ເປັນປະມານ 20 ແຜ່ນນະພີ່ນ້ອງເອີຍເນາະ ປະມານ 20 ແຜ່ນ ນີ້ປະມານ 20 ແຜ່ນເນາະ ລາວກໍຊິໄດ້ໄພພືດໄພຫຍ້ານະເນາະ. ເອົາ ນີ້ແຫຼະກໍຈັ່ງວ່າກັນ ຂອບບຸນຂອບຄຸນ ຂອບມຸກຂອບໃຈ ຢູ່ດີມີແຮງເບິດຄູ່ສູ່ທຸກຄົນເດີພີ່ນ້ອງເອີຍ ຢູ່ດີມີແຮງເນາະ.